ສະບາຍດີທຸກຄົນ ສາວລາວໃນຕ່າງແດນ ພີ່ນ້ອງຈ້າ ມາເຮັດງານຢູ່ໄທເດີ. ນີ້ແຫຼະ ເພິ່ນວ່າມາເປັນຂ້ອຍໝູ່ເນາະພີ່ນ້ອງ ອົດໄປທົນໄປຫັ້ນແຫຼະ ຊິເຮັດຈັ່ງໃດຊະ ຢູ່ບ້ານເຮົາກໍບໍ່ມີວຽກເຮັດເນາະ. ແຕ່ລະມື້ຂ້ອຍກໍຕື່ນອອກມາ ຂ້ອຍໄປອາບນ້ຳ ອາບນ້ຳມາແລ້ວຂ້ອຍກໍເຊັດຈານພີ່ນ້ອງ ແຕ່ຂ້ອຍບໍ່ໄດ້ຖ່າຍດອກ ເຊັດຈານນະ ຂ້ອຍລືມ. ຂ້ອຍກໍຫາມາເຮັດອັນຄລິບໃຫ້ໝູ່ເຈົ້າເບິ່ງເນາະ ແລ້ວຂ້ອຍມາລ້າງຜັກ ລ້າງຜັກ ຂ້ອຍຄິດພໍ້ ຂ້ອຍກໍເລີຍຖ່າຍຄລິບມາລ້າງຜັກໃຫ້ເບິ່ງ. ລ້າງຜັກທຸກຢ່າງແຫຼະພີ່ນ້ອງ ເຄຍທີ່ມັນເນົ່າອອກ ເຄຍທີ່ມັນຫ່ຽວ ມັນຂີ້ຮ້າຍອອກ ຕົວໃດມັນຂີ້ຮ້າຍຂ້ອຍກໍເດັດອອກ ຕົວໃດມັນງາມກໍຈັດອອກໄປ ລ້າງມະເຂືອເທດ ຕົວໃດມັນເນົ່າຂັດອອກ ຕົວໃດມັນເສຍກໍຂັດອອກ ລ້າງໄດ້ແລ້ວກໍອອກໄປໄວ້ຂ້າງນອກ ຂ້າງໜ້າຮ້ານຫັ້ນນະຈ້າພີ່ນ້ອງ ເພື່ອຕຽມຂາຍໃຫ້ລູກຄ້າເນາະ. ແລ້ວກໍຈັດໂຕະຈັດຕັ່ງ ໂຕະນີ້ກາງແລ້ວກໍໄດ້ເກັບເດີພີ່ນ້ອງເດີ ແຕ່ຂ້ອຍລືມຖ່າຍຕອນນັ້ນເອົາອອກໄປກາງນະ ຂ້ອຍກໍຖ່າຍຕອນແລ້ວໆນີ້ ສຳບາຍລັດຕອນເອົາເນາະ. ແມວກໍ ໂອ້ຍ ຫຼາຍຄັກ ສອງສາມໂຕ ແລ້ວເຊັດຕາກແດດເພື່ອໃຫ້ມັນແຫ້ງພີ່ນ້ອງ ເຊັດຂີ້ຝຸ່ນອອກ ຂີ້ຝຸ່ນນີ້ກໍຫຼາຍຫຼາຍ ເຊັດທຸກມື້ກໍຫຼາຍທຸກມື້ ເຊັດໂຕະນະກຳກຳແດ່ ຖ້າບໍ່ເຊັດນະກຳແຮງກຳ. ເຊັດໂຕະແລ້ວໆ ຂ້ອຍກໍມາເຮັດແນວກິນ ຊິກິນເຂົ້າເດີພີ່ນ້ອງ ແຕ່ຂ້ອຍບໍ່ໄດ້ເຮັດຄລິບດອກ ຕອນນັ້ນເຮັດແນວກິນ ກິນເຂົ້າ ຂ້ອຍກໍຖ່າຍເອົາຕອນຂ້ອຍກິນໂລດນີ້ແຫຼະ. ຂ້ອຍຫາກໍຮຽນເຮັດບໍ່ທັນໄດ້ເປັນປານໃດ ຝາກກົດໄລໃຫ້ແດ່ເດີພີ່ນ້ອງເດີ ເພື່ອເປັນກຳລັງໃຈໃຫ້ຂ້ອຍ ຂ້ອຍຊິມາຮຽນເຮັດຄລິບຄືໝູ່ເຈົ້າ. ຂອບໃຈເດີ ສະບາຍດີ.